ສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນເນາະ, ມາພົບກັບເຮົາແລ້ວ ຊ່ອງສາມາດ Channel ເນາະ. ມື້ນີ້ບ່າວມາດກໍຈະພາທຸກຄົນມາເບິ່ງພາບບັນຍາກາດ ຫຼື ວິວຢູ່ທີ່ໂຄງການເນາະ ທີ່ຈະເປັນທາງດ່ວນໝາຍເລກ 1 ນັ້ນເອງ ຈາກບຶງທາດຫຼວງໄປຫາເສັ້ນທາງເລກ 13 ໃຕ້ເນາະ. ໂຕນີ້ກໍຈະເປັນ ບ່າວມາດກໍຢູ່ໃນສ່ວນໂຄງການເນາະ ທີ່ເພິ່ນຈະມີແຜນທີ່ຈະເຮັດໂຄງການທາງດ່ວນນັ້ນເອງນະ. ແຕ່ວ່າເພິ່ນຍັງບໍ່ທັນມີແບບວ່າຄວາມຄືບໜ້າເທື່ອເນາະ. ເຮົາກໍຈະພາທຸກຄົນມາເບິ່ງພາບບັນຍາກາດແບບນີ້ໄປກ່ອນເນາະທຸກຄົນເນາະ ວ່າມີຄວາມຄືບໜ້າແນວໃດແລ້ວເນາະ. ທາງດ່ວນຈາກບຶງທາດຫຼວງຫາເສັ້ນທາງເລກ 13 ໃຕ້ເນາະ. ໄລຍະທາງກໍຈະເປັນ 13 ເນາະ ກິໂລແມັດເນາະ 130 ກິໂລແມັດເນາະທຸກຄົນເນາະ. ກໍຈະເປັນ 13 ຫຼັກປາຍເນາະ. ໂຕນີ້ກໍຖືວ່າບ່າວມາດກໍໄດ້ພາທ່ານຜູ້ຊົມເລາະເບິ່ງເນາະ ວ່າໃນຂອບເຂດນີ້ເປັນແນວໃດເນາະ. ຂອບເຂດດ້ານຂອກດ້ານຂ້າງອີ່ຫຍັງກໍຈະເປັນແບບວ່າບ່ອນລ້ຽງສັດເນາະ ຂອງປະຊາຊົນຢູ່ໃນຂອບເຂດນີ້ນັ້ນເອງນະ. ໂຕເມື່ອກີ້ບ່າວມາດຜ່ານມານັ້ນກໍຈະເປັນຕຶກສູງໆເນາະ ຕຶກລາຊະວົງພລາຊາເນາະ ທີ່ບ່າວມາດໄດ້ຖ່າຍນັ້ນມາເອງນະທຸກຄົນເນາະ. ຢູ່ທາງດ້ານຂອກດ້ານຂ້າງອີ່ຫຍັງເພິ່ນກໍໄດ້ມີການບ່ອນລ້ຽງຊອກລ້ຽງສັດອີ່ຫຍັງກໍວ່າໄປເນາະທຸກຄົນເນາະ. ສ່ວນເສັ້ນທາງນີ້ກໍຍັງບໍ່ໄດ້ມີຄວາມຄືບໜ້າຫຼາຍປານໃດເນາະ. ສ່ວນຢູ່ທາງດ້ານໜ້ານັ້ນເນາະ ທີ່ບ່າວມາດກາຍມາເມື່ອກີ້ນີ້ ກໍຖືວ່າເພິ່ນກໍໄດ້ມີການແບບຖົມດິນຂຶ້ນເນາະ ປ່ຽນແປງໄປເລັກໆນ້ອຍໆເນາະ. ກໍຢາກພາທ່ານຜູ້ຊົມເລາະເບິ່ງທາງດ່ວນທີ່ຍັງບໍ່ທັນໄດ້ສ້າງແລ້ວເນາະ, ແຕ່ບ່າວມາດກໍພາທຸກຄົນມາເລາະເບິ່ງວ່າ ຖ້າໃນກໍລະນີເພິ່ນສ້າງແລ້ວໝົດອີ່ຫຍັງກໍສຸດເນາະ ກໍຈະມາຖ່າຍຣີວິວໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນເນາະທຸກຄົນເນາະ ວ່າເບິ່ງທຳມະຊາດທີ່ເສັ້ນທາງທີ່ເພິ່ນຍັງບໍ່ທັນສ້າງແລ້ວນັ້ນເອງນະ. ດຽວຢູ່ໃນການຂອບເຂດທີ່ກຳລັງກໍ່ສ້າງນັ້ນເອງນະ. ດຽວບ່າວມາດຈະພາທຸກຄົນໄປເບິ່ງຂົວ ສະພານທີ່ຂ້າມເສັ້ນທາງລົດໄຟເນາະ ທີ່ຍາວທີ່ສຸດຢູ່ໃນນະຄອນຫຼວງວຽງຈັນເນາະ ທີ່ມັນເປັນຂົວຂ້າມເສັ້ນທາງລົດໄຟຫັ້ນນະ ຢູ່ໃກ້ໆກັບສະຖານີລົດໄຟເລີຍແຫຼະເນາະ. ແຕ່ໂຕນີ້ບ່າວມາດຍັງພາທຸກຄົນເລາະເບິ່ງຂອບບໍລິເວນທາງດ່ວນກ່ອນເນາະ. ທາງດ່ວນ ເນັ້ນເນາະ ເນັ້ນຢ້ຳເນາະ ກໍຄືທາງດ່ວນໂຕນີ້ກໍຖືວ່າເປັນທາງດ່ວນໝາຍເລກ 1 ຈາກບຶງທາດຫຼວງຫາເສັ້ນທາງເລກ 13 ໃຕ້ເນາະ. ອັນນີ້ກໍຈະເປັນບ່ອນເສັ້ນທາງເລີຍແຫຼະເນາະ ແຕ່ວ່າເພິ່ນຍັງມີການກໍ່ສ້າງຍັງບໍ່ທັນໄດ້ສຳເລັດເນາະ. ບ່າວມາດກໍເລີຍໄດ້ມາອັບເດດປີ 2025 ເນາະ ປີ 2025 ນີ້ວ່າເປັນແນວໃດ ຢາກໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນເນາະ. ນີ້ບາງບ່ອນເພິ່ນກໍອາດຈະໄດ້ຖົມດິນຂຶ້ນແນວນີ້ນະທຸກຄົນເນາະ ເພິ່ນກຳລັງເຮັດແບບວ່າຖົມດິນຂຶ້ນແນວນີ້ເນາະ ແຕ່ກໍຍັງບໍ່ທັນເຫັນຄວາມຄືບໜ້າແບບວ່າເລັ່ງດ່ວນອີ່ຫຍັງຫັ້ນນະ ເພິ່ນກໍຄ່ອຍໆເຮັດແບບນີ້ໄປເນາະ. ອາດຈະເປັນນຳສາເຫດອີ່ຫຍັງກະບໍ່ຮູ້ເນາະ. ມີແຕ່ວ່າບ່າວມາດພາທຸກຄົນມາເລາະເບິ່ງພາບບັນຍາກາດແບບນີ້ໄປກ່ອນເນາະ. ນີ້ກະຖືວ່າໃນເຂດນີ້ກະຈະມີໂຮງງານ ຫຼືວ່າບ່ອນລ້ຽງຊອກລ້ຽງສັດກະຫຼາຍເນາະ. ຂອບເຂດບໍລິເວນນ້ຳເນາະ ນ້ຳໂຕນີ້ກະຖືວ່າເປັນບຶງເນາະ ເປັນບຶງ ເພິ່ນກະໃສ່ຖອກໃສ່ທໍ່ອີ່ຫຍັງລຽບຮ້ອຍໝົດແລ້ວເດ້ເນາະ. ໃສ່ຖອກໃສ່ທໍ່ອີ່ຫຍັງລຽບຮ້ອຍໝົດແລ້ວ ຂອບເຂດນີ້ເນາະ. ອັນນີ້ເມື່ອກ່ອນກະຍັງບໍ່ທັນໄດ້ໃສ່ທໍ່ ແຕ່ດຽວນີ້ຫັ້ນໃສ່ທໍ່ລົງໄປແລ້ວເນາະ. ກະສາມາດແບບວ່າເຮົາສາມາດເດີນທາງ ຫຼືວ່າຂີ່ລົດຜ່ານໄປໄດ້ແລ້ວເນາະທຸກຄົນເນາະ. ໂຕນີ້ເນາະ ຖ້າອັນນີ້ຈະບໍ່ແມ່ນທາງຜ່ານແບບປົກກະຕິເດີທຸກຄົນເດີ. ຖ້າໃນກໍລະນີເພິ່ນສ້າງເປັນທາງດ່ວນແລ້ວ ເຮົາກະຈະບໍ່ໄດ້ເປັນແບບວ່າຊິຂີ່ລົດມາໄດ້ແນວນີ້ງ່າຍໆເນາະ. ກະອາດຈະໃຊ້ເປັນລົດໃຫຍ່ເທົ່ານັ້ນເນາະ ລົດໃຫຍ່ເທົ່ານັ້ນ. ນີ້ ອັນນີ້ກໍຈະເປັນແບບບ່ອນລ້ຽງສັດເນາະ ກໍຈະມີຄວາຍເນາະ ມີຄວາຍ ແລ້ວກໍມີສັດ ມີປູ ມີປາ ກໍວ່າໄປເນາະ. ອັນນີ້ ແຕ່ສ່ວນຫຼາຍຈະເປັນສັດ ເປັນງົວ ຫຼືວ່າເປັນຄວາຍຫຍັງເນາະ. ແລ້ວກໍເພິ່ນກໍເຮັດນາຢູ່ທາງດ້ານຂ້າງນີ້ກໍມີເນາະ ກໍມີຄືກັນເນາະ. ນີ້ ຊ່ວງນີ້ກະບ່າວມາດບໍ່ໄດ້ໄປຖ່າຍຄລິບຢູ່ສີໃດມາເລີຍເນາະທຸກຄົນເນາະ ກໍຖືວ່າກະຄາວຽກແດ່ເນາະທຸກຄົນເນາະ. ກະມີລູກນ້ອຍແດ່ ແລ້ວກະຍັງຄາວຽກແດ່ເນາະ ກະຢ່າສູ່ຟ້າວຫຼົງຟ້າວລືມກັນເດີ ເພາະວ່າດົນໆກະບ່າວມາດກະໄດ້ ມາຖ່າຍຄລິບອັບເດດແຕ່ລະສະຖານທີ່ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນເນາະ. ແຕ່ກໍເປັນໄລຍະຊ່ວງ ຫຼືວ່າບາງມື້ພັກອີ່ຫຍັງຫັ້ນນະ ກະໄດ້ຖ່າຍເນາະ ຖ່າຍລົງໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນເນາະ ຄວາມຄືບໜ້າວ່າເປັນແນວໃດເນາະ. ອັນນີ້ກະປີ 2025 ແລ້ວເນາະ ເສັ້ນທາງກະຈະເປັນຮູບຮ່າງໜ້າຕາເປັນແບບນີ້ເນາະ. ຈາກປີ 2024 ຫຍັງເນາະ ບ່ອນນີ້ເນາະ ບ່ອນນີ້ກະຍັງເປັນແບບເຮົາບໍ່ສາມາດຂ້າມໄດ້ຊັ້ນນະ ມັນເປັນບຶງເນາະ ເປັນໜອງ. ແຕ່ດຽວນີ້ຫັ້ນມີຜັກຕົບອີ່ຫຍັງເນາະ ຜັກຕົບກະຫຼາຍເນາະ ຂຽວເປັນແບບນີ້ເລີຍເນາະ. ເພິ່ນກໍເອົາຜັກຕົບໜ້າຈະເອົາມາໃສ່ເນາະ ມາໃສ່ແລ້ວກະມັນກະແຜ່ຂະຫຍາຍໄປເນາະ. ຜັກຕົບນີ້ຖ້າເວົ້າເລື່ອງທຳມະຊາດ ແບບວ່າມັນເຮັດໜ້າທີ່ຫຍັງເນາະ ມັນກະເຮັດໜ້າທີ່ດູດຊັບ ແບບວ່າບຳບັດນ້ຳເປື້ອນໄດ້ໃນ ຖືວ່າກະໄດ້ດີພໍສົມຄວນເລີຍເນາະ. ແບບວ່ານ້ຳເປື້ອນຫຍັງປ່ອຍມາ ມັນກະສາມາດດູດຊັບສິ່ງທີ່ເປິເປື້ອນອີ່ຫຍັງຫັ້ນນະ ກະສາມາດບຳບັດໄດ້ເນາະ. ເພິ່ນກະໄດ້ເອົາມາລົງ ແລ້ວກະອີກຢ່າງໜຶ່ງມັນກະບຳບັດທາງສາຍຕາເນາະ ກະຖືວ່າເປັນຂຽວເນາະ ສະອາດງາມຕາດີເນາະ. ກະຖືວ່າເສັ້ນທາງກະຍາວໄກພໍສົມຄວນເລີຍເນາະ ຢູ່ໃນໃຈກາງນະຄອນຫຼວງວຽງຈັນເນາະ. ກະຖືວ່າຕາມທີ່ແຜນເພິ່ນນັ້ນເນາະ ກະຖືວ່າໄດ້ວັດມາຈາກເສັ້ນທາງນັ້ນເນາະ ກະຖືວ່າຈະເປັນ 13 ກິໂລແມັດຈຸດ 130 ເນາະ 130 ກະຖືວ່າເປັນ 13 ກິໂລກັບ 130 ແມັດເນາະ. ນີ້ກະຖືວ່າເປັນເສັ້ນທາງທາງດ່ວນໝາຍເລກ 1 ຢູ່ໃນ ສປປ ລາວເນາະ ຢູ່ໃນນະຄອນຫຼວງວຽງຈັນເນາະ. ແຕ່ກະ ໝູ່ມາດກະໄດ້ມາເບິ່ງ ແລ້ວກະຕິດຕາມເບິ່ງໄດ້ເນາະ ວ່າຊິມີການສ້າງສຳເລັດມື້ໃດເນາະເນາະ. ກະຢາກເຫັນໂສມໜ້າວ່າເປັນແນວໃດເນາະ ເພາະວ່າເສັ້ນທາງນີ້ມັນກະ ມັນຈະຕັດຢູ່ໄປເສັ້ນທາງເລກ 13 ໃຕ້ນະ ມັນກໍຈະຜ່ານເສັ້ນທາງລົດໄຟລາວຈີນພ້ອມເນາະທຸກຄົນເນາະ. ອັນນີ້ກໍເປັນເສົາປັກເນາະ ເສົາປັກເຂດທາງດ່ວນນັ້ນເອງນະ. ໜ້າເພິ່ນຈະເຮັດຢູ່ສອງເລນເນາະ ແຕ່ໂຕນີ້ເພິ່ນກະມີການແບບຖົມດິນແບບນີ້ເນາະ ຖົມດິນແບບນີ້ກະເປັນເລນໜຶ່ງ ຫຼືວ່າເພິ່ນຖົມແນວໃດກໍບໍ່ຮູ້ເນາະ ຫຼືວ່າຖົມແບບໄປມາຊົ່ວຄາວກ່ອນເບາະເນາະ ໃຫ້ປະຊາຊົນໄດ້ໄປທ່ຽວໄປທ່ຽວມາຊົ່ວຄາວກ່ອນເບາະ ຫຼືວ່າແນວໃດເນາະ. ກໍຍັງບໍ່ທັນມີແຜນອີ່ຫຍັງທີ່ຈະເປັນຮູບເປັນຮ່າງ ແບບວ່າເລັ່ງຫັ້ນນະ ເລັ່ງເຮັດໃຫ້ມັນສຳເລັດຫັ້ນນະ. ໜ້າຈະມີຄວາມ ໂຕອື່ນໜ້າຈະມີຄວາມສຳຄັນຫຼາຍກວ່າເນາະ. ນີ້ກໍຈະໃກ້ໆກັບເສັ້ນທາງ 450 ປີເນາະທຸກຄົນເນາະ. ນີ້ ໝູ່ມາດກໍຂີ່ມາແຕ່ພຸ້ນແຫຼະເນາະ ພຸ້ນ ຂົວໜອງໜ້ຽງຫວາ ປະມານນີ້ເນາະທຸກຄົນເນາະ. ກໍຖືວ່າຖ້າຜູ້ໃດຮູ້ຈັກທາງລັດຈາກທາງນີ້ໄປເນາະ ກໍຂີ່ລົດລົງມານີ້ ແລ້ວກໍໄປພຸ້ນກໍໄດ້ເນາະທຸກຄົນເນາະ ໃນຊ່ວງນີ້ຊື່ໆເນາະ. ແຕ່ຖ້າຜູ້ໃດຍັງບໍ່ທັນລຶ້ງທາງ ໄປທາງໃຫຍ່ໜ້າຈະດີກວ່າເນາະ ເພາະວ່າເສັ້ນທາງນີ້ເພິ່ນກໍເປັນເສັ້ນທາງຊົ່ວຄາວຊື່ໆເນາະ ເສັ້ນທາງຊົ່ວຄາວໃຫ້ບາງຄົນກໍຮູ້ ຫຼືວ່າມີເຮືອນຢູ່ທາງນັ້ນ ກໍເພິ່ນກໍໄດ້ທ່ຽວເນາະ ໄປໆມາໆເນາະ. ນີ້ກໍຈະປູຫີນແບບນີ້ເນາະ ກໍຈະເຫັນຖົມໄປແບບນີ້ໄດ້ຫຼາຍເຕີບເນາະ. ແລ້ວກໍຊ່ວງນີ້ກໍຖືວ່າເປັນຊ່ວງທີ່ລາຄາຄຳເນາະທຸກຄົນເນາະ ກໍຖືວ່າຂຶ້ນອີ່ຫຼີເນາະ ຂຶ້ນແຮງເລີຍຢູ່ໃນ ສປປ ລາວເຮົາເນາະ. ອັບເດດສະຖານະການບ້ານເມືອງເນາະ ກໍຈະປະມານນີ້ນະທຸກຄົນເນາະ. ນີ້ກໍຖືວ່າສ່ວນເລດເງິນອີ່ຫຍັງມັນກະຖືວ່າຢູ່ຄົງທີ່ ຢູ່ຄົງທີ່ ກະບໍ່ ບໍ່ຂຶ້ນບໍ່ລົງຫຼາຍເນາະ. ມັນກໍຖືວ່າຊິຂຶ້ນກໍບໍ່ຂຶ້ນ ຊິລົງກໍບໍ່ລົງຫັ້ນນະ ລົງໆກໍລົງເລັກໆນ້ອຍໆ ລົງໆເລັກໆນ້ອຍໆເນາະ. ອັນນີ້ໝູ່ມາດກໍຢູ່ເສັ້ນທາງ 450 ປີແລ້ວເນາະ. ໄປຂີ່ນີ້ໄປສຸດກໍຈະເປັນໄປທາງຝັ່ງໄທເນາະ. ທາງຝັ່ງໄທກໍຂຶ້ນດ່ານເນາະ ເດີ່ນດ່ານທາງພຸ້ນ. ອັນນີ້ກໍຈະໄປຕໍ່ພຸ້ນກໍຈະເປັນຜ່ານເສັ້ນທາງລົດໄຟລາວຈີນ ແລ້ວກໍຕໍ່ເສັ້ນທາງເລກ 13 ໃຕ້ເນາະ. ໝູ່ມາດກໍຈະມາຈາກພຸ້ນມາເນາະ. ກໍຖືວ່າໃຊ້ເວລາດົນພໍສົມຄວນເນາະ ກໍຈະປະມານ 10 ນາທີເນາະ. 10 ນາທີ ຄ່ອຍຂີ່ມາ ແລ້ວກໍມາຖ່າຍໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນເນາະ. ສ່ວນໂຕນີ້ເນາະ ໂຕນີ້ຈະເປັນໂຕທີ່ໝູ່ມາດວ່າ ເສັ້ນທາງທີ່ເປັນຂົວຂ້າມເສັ້ນທາງລົດໄຟລາວຈີນເນາະ ທີ່ຍາວທີ່ສຸດຢູ່ໃນນະຄອນຫຼວງວຽງຈັນເນາະ. ໂຕນີ້ເນາະ ນີ້ກໍຈະເປັນສະພານແບບນີ້ເລີຍ. ສ່ວນເສັ້ນທາງລົດໄຟລາວຈີນກໍຈະຢູ່ທາງກ້ອງເນາະ. ດຽວໝູ່ມາດຈະຂີ່ຂຶ້ນໄປນີ້ລະ ໝູ່ມາດຈະພາທຸກຄົນໄປເລາະເບິ່ງທາງກ້ອງວ່າເປັນແນວໃດພ້ອມເນາະ. ນີ້ເລີຍເນາະ ຮູບຮ່າງໜ້າຕາເນາະ ກໍຍັງໃຊ້ງານປົກກະຕິເນາະ ໃຊ້ງານປົກກະຕິ. ສ່ວນດ້ານຂ້າງເພິ່ນກໍເຮັດແບບກີດກັນເນາະ ອີ່ຫຍັງຕ່າງໆເນາະ ເພື່ອຢ້ານໝາກຫອກໝາກຫີນ ຫຼືວ່າວັດຖຸສິ່ງຂອງຫຍັງຕົກໄປໃສ່ ເວລາລົດໄຟແລ່ນມາກະອັນຕະລາຍໄດ້ເນາະ. ມັນກໍຈະມີຄວາມເຊຟຕີ ທີ່ຫຼາຍເນາະ ສູງນັ້ນເອງນະ. ສ່ວນເສັ້ນທາງໂຕທີ່ໝູ່ມາດໄປນີ້ເນາະ ເພິ່ນກະຫາກະປູຄອນກຣີດສຳເລັດເນາະ ຈາກເສັ້ນທາງ 450 ປີ ໄປຫາເສັ້ນທາງເລກ 13 ໃຕ້ເນາະ. ໂຕນີ້ມັນ ຖ້າໄປສຸດພຸ້ນກໍຈະເປັນເສັ້ນທາງເລກ 13 ໃຕ້ ອອກຈາກສຸດພຸ້ນກໍຈະເປັນໃກ້ກັບສະໜາມກິລາເນາະ ສະໜາມກິລານັ້ນເອງນະ. ນີ້ກໍຈະເປັນຂອບເຂດບໍລິເວນນີ້ກໍຈະເປັນທົ່ງນາເນາະ ທົ່ງນາ. ແລ້ວກໍນີ້ເນາະ ໝູ່ມາດກຳລັງເດີນທາງທີ່ຈະໄປເບິ່ງກ້ອງຢູ່ໃນຂົວເນາະ ຂົວທີ່ມັນຂ້າມເສັ້ນທາງລົດໄຟນັ້ນເອງນະ. ນີ້ກໍຖືວ່າໃຫຍ່ແລ້ວກໍສູງເດ້ເນາະ. ຖ້າບໍ່ຊັ້ນນີ້ມັນຂ້າມບໍ່ໄດ້ເນາະ ບ່ອນນີ້ເນາະ. ນີ້ກໍຈະເປັນຮູບຮ່າງໜ້າຕາແບບນີ້ເນາະ. ແລ້ວກະຢູ່ໃນກ້ອງຂົວອີ່ຫຍັງກະເຢັນເນາະ ເຢັນ ແລ້ວກະມີບາງຄົນແບບໄປໆມາໆ ກໍມາພັກມາເຊົາແຖວນີ້ໄດ້ນະເນາະ ຊົ່ວຄາວເນາະ ຫຼືວ່າເຮັດວຽກເມື່ອຍໆ ຫຼືວ່າໄປແລ່ນອີ່ຫຍັງ ເສົາໄຟຟ້າອີ່ຫຍັງຕ່າງໆເນາະ ຢູ່ໃນຂອບເຂດນີ້ກະສາມາດມາແວ່ກິນຂອກກິນເຂົ້າ ຫຼືວ່າມາພັກຜ່ອນ ຕິດຕໍ່ຫາຜູ້ນັ້ນ ຕິດຕໍ່ຫາຜູ້ນີ້ ກະສາມາດມາຢູ່ໃນກ້ອງຂົວນີ້ໄດ້ ເຢັນດີເນາະ. ນີ້ກໍຈະເປັນຮອບໆຂ້າງໆນີ້ເນາະ ກໍຈະເຫັນຄົນແບບມານັ່ງ ຫຼືວ່າໜ້າຈະເຮັດພາລະກິດສ່ວນຕົວຫຍັງຫັ້ນແຫຼະເນາະ ກໍວ່າເນາະ. ນີ້ ແຕ່ວ່າກ້ອງຂົວມັນກໍເຢັນເດ້ເນາະ. ສ່ວນດ້ານຂ້າງເພິ່ນກໍເຮັດເປັນກັນເຈື່ອນເນາະ ກັນເຈື່ອນແນວນີ້ເລີຍເນາະ. ນີ້ ໄປຕໍ່ເນາະ ອັນນີ້ກໍຈະເປັນຈາກເສັ້ນທາງ 450 ປີເນາະ ໝູ່ມາດກໍແຍກມາເສັ້ນທາງຄອນກຣີດທີ່ເພິ່ນກຳລັງສ້າງ ສ້າງໄດ້ສຳເລັດແລ້ວເນາະ ຕອນນີ້ເນາະ ບໍ່ແມ່ນກຳລັງສ້າງເນາະ ສ້າງໄດ້ສຳເລັດແລ້ວນັ້ນເອງນະ. ນີ້ກໍຈະເປັນເສັ້ນທາງຄອນກຣີດແລ້ວເນາະ. ໂຕທາງໜ້ານີ້ກໍຈະເປັນໂຮງຮຽນວິທະຍາໄລວິຊາຊີບເນາະ ການລົດໄຟນັ້ນເອງນະ ເປັນທີ່ທຳອິດຢູ່ໃນ ສປປ ລາວເນາະ ທີ່ມີວິທະຍາໄລເຕັກນິກການລົດໄຟເນາະ ເຊິ່ງຈະເປັນ China IED ເນາະ ທີ່ເປັນຜູ້ສ້າງນັ້ນເອງນະ. ນີ້ກໍຈະເຫັນແບບກາໄຊນາທຶນການຊ່ວຍເຫຼືອຈາກ ສປ ຈີນເນາະ. ນີ້ ໝູ່ມາດກໍໄດ້ມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນຕະຫຼອດເນາະ ຢູ່ນີ້ເນາະ ກໍຈະມີຫຼາຍຕຶກເນາະ ຫຼາຍຕຶກເນາະ ທີ່ກໍມີນັກຮຽນທີ່ຮຽນຈົບຊັ້ນ ມ.6 ມ.7 ອີ່ຫຍັງກໍເພິ່ນກໍໄດ້ມາສະໝັກຮຽນເນາະ ເປີດຮຽນເປັນທີ່ຮຽບຮ້ອຍແລ້ວເນາະ. ນີ້ ຢູ່ໃນໂຮງຮຽນນີ້ເນາະ ກໍຖືວ່າໃຫຍ່ ແລ້ວກໍກວ້າງຂວາງ ແລ້ວກໍມີບ່ອນລົດໄຟເນາະ ຢູ່ທາງລົດໄຟທີ່ໃຫ້ນັກຮຽນທົດສອບລົງຕົວຈິງອີ່ຫຍັງກໍມີເນາະ ຢູ່ທາງດ້ານໃນນັ້ນນັ້ນເອງນະ. ໂອເຄ ມາຮອດນີ້ ໝູ່ມາດກໍຈະໄດ້ລາທຸກຄົນໄປກ່ອນເນາະ. ຂໍຂອບໃຈ ບາຍບາຍ ພົບກັນຄລິບໜ້າ.